ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນເດີພີ່ນ້ອງເດີ ທີ່ເຂົ້າມາເບິ່ງຄລິບຂ້ອຍນະ ບໍ່ວ່າຢູ່ໃສກໍແລ້ວແຕ່ນະພີ່ນ້ອງເນາະ. ສະບາຍດີ ສະຫວັດດີພີ່ນ້ອງ. ຄລິບນີ້ຈະມາເວົ້າກ່ຽວກັບປະເດັນແຮງງານໃນລາວຂາດແຄນນະພີ່ນ້ອງ ນັ້ນກໍຄືປະເທດລາວຕອນນີ້ກໍປະສົບບັນຫາຂາດແຄນແຮງງານນະພີ່ນ້ອງ ເນື່ອງຈາກວ່າແຮງງານບາງສ່ວນກໍຄືຄົນທີ່ແບບວ່າໄວທຳງານ ສ່ຳຂ້ອຍນີ້ນະ ອາຍຸກໍບໍ່ໄດ້ຫຼາຍ ປະມານ 20 ກວ່າປີເນາະພີ່ນ້ອງ 27 28 ປະມານ 17 18 19 ອາຍຸປະມານນີ້ຫັ້ນນະພີ່ນ້ອງ ກໍຈະມາເຮັດງານໃນປະເທດໄທຫຼາຍ ແລ້ວກໍບາງສ່ວນກໍໄປຕ່າງປະເທດເນາະພີ່ນ້ອງ ໄປເກົາຫຼີ ໄປຍີ່ປຸ່ນເນາະພີ່ນ້ອງເນາະ ກໍປະມານນີ້ເນາະ. ແລ້ວບັດນີ້ເຮັດໃຫ້ປະເທດລາວນີ້ຂາດແຄນແຮງງານເນາະພີ່ນ້ອງ ຂາດແຄນແຮງງານ ແລ້ວບັດນີ້ນຳເຂົ້າແຮງງານຈາກພະມ້າ ແລ້ວກໍຈາກອິນເດຍ ຈາກບັງກະລາເທດເນາະພີ່ນ້ອງ. ບັດນີ້ແລ້ວມັນປະສົບບັນຫາກໍຄື ເລື່ອງເຮັດໃບອະນຸຍາດເຮັດງານນະພີ່ນ້ອງ ຄ້າຍໆກັບຢູ່ປະເທດໄທທີ່ແບບວ່າເຮັດໃບອະນຸຍາດເຮັດງານໃຫ້ກັບຄົນຕ່າງດ້າວ ຫຼືວ່າຄົນຕ່າງປະເທດທີ່ມາເຮັດງານໃນປະເທດລາວນະພີ່ນ້ອງ. ຄົນລາວກໍຄືກັນໃນຕອນນີ້ ກໍຄືປະສົບບັນຫານັ້ນເນາະພີ່ນ້ອງເນາະ ເນື່ອງຈາກວ່າຄົນບາງສ່ວນກໍມາຖືກຕ້ອງຕາມກົດໝາຍ ແຕ່ບາງສ່ວນກໍມາບໍ່ຖືກຕ້ອງຕາມກົດໝາຍ ຄ້າຍໆກັບຄົນລາວທີ່ມາເຮັດງານໃນປະເທດໄທເນາະພີ່ນ້ອງເນາະ ບໍ່ວ່າຈະເປັນຄົນລາວ ຫຼື ຄົນພະມ້າເນາະ ຄົນກຳປູເຈຍ ທີ່ມາເຮັດງານໃນປະເທດໄທ ບາງສ່ວນກໍມີຄົບໃບອະນຸຍາດນະພີ່ນ້ອງເນາະ ບາງສ່ວນກໍບໍ່ມີໃບອະນຸຍາດເຮັດງານນະພີ່ນ້ອງ ເຮັດງານ ບາງຄົນກໍຖືພາສປອດ ບາງຄົນກໍບໍ່ມີອີ່ຫຍັງເລີຍນະພີ່ນ້ອງ. ແຕ່ປັດຈຸບັນນີ້ກໍຄືສ່ວນຫຼາຍແລ້ວຈະເຫັນນະພີ່ນ້ອງເນາະ ຈະເຫັນຄົນຖືພາສປອດຫຼາຍທີ່ມາເຮັດງານໃນປະເທດໄທ ແຕ່ວ່າຄົນທີ່ບໍ່ມີອີ່ຫຍັງເລີຍນີ້ ບໍ່ຄ່ອຍເຫັນນະພີ່ນ້ອງ ບໍ່ຄ່ອຍເຫັນ ແຕ່ມີພາສປອດເນາະ. ເນື່ອງຈາກວ່າມີພາສປອດ ເຂົາຈະບອກວ່າກັບບ້ານງ່າຍນະພີ່ນ້ອງເນາະ ອັນນີ້ຈາກເຄີຍໄດ້ຍິນມານະພີ່ນ້ອງ. ຖ້າບໍ່ມີພາສປອດນີ້ ຖ້າເວລາຈະກັບບ້ານນັ້ນ ຢູ່ປະເທດລາວເສຍເງິນຫຼາຍນະພີ່ນ້ອງ ກັບໄດ້ແຕ່ວ່າໃຊ້ເງິນຫຼາຍ ບໍ່ຄືເຮົາມີພາສປອດນະພີ່ນ້ອງ ຈ້ຳກາຢູ່ຝັ່ງໄທກໍ 300 ຢູ່ຝັ່ງລາວກໍປະມານ 100 200 ອີ່ຫຍັງປະມານນີ້ເນາະພີ່ນ້ອງເນາະ ກໍເລີຍຖືກ. ແຕ່ຖ້າບໍ່ມີບັດນີ້ເນາະ ໂອ້ ເຂົາເອົາເນາະ ຢູ່ຝັ່ງໄທນີ້ກໍປະມານ 500 ຢູ່ຝັ່ງລາວກໍເປັນພັນກວ່າ 1200 2000 ບາງທີເນາະພີ່ນ້ອງເນາະ ຄືເຂົາເວົ້າເອົານະ ປະມານນີ້ເນາະພີ່ນ້ອງ. ບັດນີ້ແລ້ວຄົນລາວສ່ວນຫຼາຍຈະຖືພາສປອດເຮັດງານເນາະພີ່ນ້ອງ ແຕ່ກໍຜິດກົດໝາຍ ອັນນີ້ບໍ່ແນະນຳເນາະພີ່ນ້ອງ ແຕ່ວ່າຍັງເຫັນຫຼາຍເນາະ ຍັງເຫັນຫຼາຍ ແຕ່ກໍບໍ່ຢາກແນະນຳປານໃດ ຢາກໃຫ້ເຮັດຖືກຕ້ອງຕາມກົດໝາຍ. ຕອນນີ້ກໍຄືລາຄາມັນບໍ່ແພງເນາະພີ່ນ້ອງເນາະ ກໍຄືບໍລິສັດ ຫຼາຍບໍລິສັດເຂົາເຈົ້າເຮັດພຽງແຕ່ 9000 ກວ່າບາດເນາະ 9000 ຫຼືວ່າ 10000 ບາດເນາະ ກໍສາມາດເຮັດ MOU ໄດ້ ຢູ່ໄດ້ 2 ປີເນາະພີ່ນ້ອງ ຄົບ 2 ປີກໍຕໍ່ອີກ 2 ປີ ກໍຈະເປັນ 4 ປີເນາະ. ອັນນີ້ກໍຄືເວົ້າເຖິງໃບອະນຸຍາດເຮັດງານເນາະພີ່ນ້ອງ. ບັດນີ້ຈະມາເວົ້າເຖິງ ກໍບໍ່ຮູ້ນະ ອັນນີ້ເຂົ້າບໍ່ເຖິງອີ່ຫຼີພີ່ນ້ອງ ເຂົ້າບໍ່ເຖິງອີ່ຫຼີ ແບບວ່າກ່ຽວກັບໃບອະນຸຍາດເຮັດງານຢູ່ປະເທດລາວ ບໍ່ຮູ້ວ່າມັນເປັນແນວໃດເນາະພີ່ນ້ອງ ເນື່ອງຈາກວ່າເຮົາກໍເຂົ້າບໍ່ເຖິງແບບນີ້ເນາະ ເຂົ້າບໍ່ເຖິງ ບໍ່ຄ່ອຍຮູ້ກ່ຽວກັບກະບວນການ ມັນຫາເບິ່ງໄດ້ຍາກເດ້ຢູ່ປະເທດລາວ ທີ່ກ່ຽວກັບກະບວນການແຮງງານ ກ່ຽວກັບອີ່ຫຍັງນີ້ເນາະພີ່ນ້ອງ. ຖ້າເຮົາບໍ່ເປັນເຈົ້າໜ້າທີ່ແທ້ໆນີ້ ເຮົາຈະບໍ່ຮູ້ເລີຍວ່າກະບວນການ ຫຼືວ່າຂັ້ນຕອນມັນເປັນຈັ່ງໃດເນາະພີ່ນ້ອງ ບໍ່ຮູ້ເລີຍເນາະ. ເພາະສະນັ້ນແລ້ວກໍໄດ້ແຕ່ເບິ່ງເນາະພີ່ນ້ອງ ໄດ້ແຕ່ເຫັນ ແຕ່ຊ່ວງຫຼັງໆນີ້ກໍຈະເຫັນແຮງງານແຖວ ແຮງງານພະມ້ານີ້ຈະຫຼາຍທີ່ສຸດຢູ່ສາມຫຼ່ຽມທອງຄຳເນາະພີ່ນ້ອງ. ສາມຫຼ່ຽມທອງຄຳນີ້ຂຶ້ນຊື່ເລື່ອງອີ່ຫຍັງ ເອີ້ນວ່າ ໂອ້ຍ ເສດຖະກິດພິເສດອີ່ຫຍັງເນາະ ຄືຈະເລີນແຮງ ຈະເລີນແຮງ ແຕ່ວ່າມີແຕ່ຄົນຈີນເນາະ ຈະໃຊ້ເງິນຢວນ ເງິນບາດເນາະພີ່ນ້ອງ ເງິນກີບແທບຈະບໍ່ມີຄ່າ. ອັນນີ້ກໍຟັງຈາກຄົນທີ່ເຂົ້າໄປຢູ່ໃນຫັ້ນເນາະພີ່ນ້ອງ ເຮົາກໍບໍ່ໄດ້ໄປປະສົບຕົວຈິງເນາະ ແຕ່ກໍຟັງຈາກຄົນທີ່ຢູ່ໃນຫັ້ນ ເຂົາເຈົ້າເລົ່າໃຫ້ຟັງວ່າ ເງິນກີບກໍໃຊ້ຢູ່ ແຕ່ວ່າເຂົາຕີລາຄາແບບວ່າ ຕີລາຄາສູງໄວ້ກ່ອນເນາະ. ສົມມຸດໃນເຣດທະນາຄານ 700,000 ເຂົາຈະຕີໄວ້ 750,000 760,000 ປະມານນີ້ ກໍເລີຍເຂົາກໍບໍ່ນິຍົມໃຊ້ກັນເນາະພີ່ນ້ອງ ຈະບໍ່ນິຍົມໃຊ້ ຈະນິຍົມໃຊ້ແຕ່ເງິນຈີນ ແລ້ວກໍເງິນບາດໄທເນາະພີ່ນ້ອງ ປະມານນີ້ນະ ເທົ່າທີ່ເຄີຍໄດ້ຍິນມາເນາະພີ່ນ້ອງ. ແລະຢູ່ແຖວນັ້ນເຂົາເຈົ້າກໍຈ້າງເປັນເງິນຢວນເນາະພີ່ນ້ອງ ຈ້າງເປັນເງິນຢວນ ຈ້າງເປັນເງິນບາດ. ເພາະສະນັ້ນແລ້ວຄ່າແຮງຢູ່ພຸ້ນນີ້ ໂອ້ ເຂົາເຈົ້າວ່າແພງແຮງເນາະ ເປັນຂັ້ນຕ່ຳນີ້ໜ້າຈະ 10 ລ້ານກີບແລ້ວເນາະພີ່ນ້ອງ. ແຕ່ກໍຄືຄ່າຄອງຊີບກໍສູງຄືກັນເນາະພີ່ນ້ອງ ເນື່ອງຈາກວ່າເຂົາຕີເປັນເງິນຢວນເດ້ ຕີເປັນເງິນຢວນມັນກໍສູງເນາະພີ່ນ້ອງ. ບັດນີ້ກໍຄື ອັນນີ້ກໍຄືກັນເນາະພີ່ນ້ອງ ໂອ້ໂຫ ເຫັນຈາກຄົນຫຼາຍໆຄົນໄປເຮັດວຽກຢູ່ຫັ້ນເນາະ ແລ້ວເຂົາແບບວ່າແຊປະສົບການວ່າຊີ້ຊະເນາະພີ່ນ້ອງ ເຮົາກໍໄດ້ເຫັນ ໂອ້ ຢູ່ພຸ້ນເນາະ ເງິນເດືອນດີ ແຕ່ຄ່າຄອງຊີບກໍແພງຄືກັນ ເຂົາເຈົ້າວ່າແບບຊີ້ເນາະ ຄ່າຊົງຄ່າເຊົ່າອີ່ຫຍັງ ໂອ້ຍ ແພງ ເຂົາວ່າຄ່າເຄື່ອງຢູ່ເຄື່ອງກິນນີ້ຫຼັກແສນຂຶ້ນໄປ ອີ່ຫຍັງປະມານນີ້ເນາະພີ່ນ້ອງ. ຫຼັກແສນກີບກໍຫຼັກຮ້ອຍບາດຂຶ້ນໄປພຸ້ນແຫຼະເນາະພີ່ນ້ອງ ປະມານນີ້ເນາະ ກໍຈະໄດ້ເຫັນນະພີ່ນ້ອງ. ແຕ່ກໍເຫັນນີ້ກໍຢູ່ໄຊງານກໍ່ສ້າງນະພີ່ນ້ອງ ໄຊງານກໍ່ສ້າງ ປະມານນີ້ນະ ເທົ່າທີ່ເຫັນ ທີ່ເຫັນແບບວ່າຄົນບັງກະລາເທດກໍຢູ່ໄຊງານກໍ່ສ້າງ ສ່ວນຫຼາຍກໍຈະແມ່ນງານກໍ່ສ້າງຫັ້ນແຫຼະຫຼາຍ. ຄົນລາວນີ້ຈະບໍ່ຄ່ອຍມັກເຮັດງານກໍ່ສ້າງນະພີ່ນ້ອງເນາະ ເທົ່າທີ່ຮູ້ຈັກ ເທົ່າທີ່ຖາມໝູ່ຖາມຄູ່ອີ່ຫຍັງ ໂອ້ຍ ຄົນລາວນີ້ບໍ່ເຮັດເລີຍງານກໍ່ສ້າງນີ້ເນາະ ເຖິງຄ່າແຮງມັນຈະແພງເນາະພີ່ນ້ອງເນາະ ກໍຄືວັນໜຶ່ງນີ້ ໂອ້ຍ ເກືອບ 400-500 ພຸ້ນເນາະພີ່ນ້ອງ ເກືອບ 400-500 ບາດພຸ້ນແລ້ວເນາະ ວັນລະ 400,000 ເນາະພີ່ນ້ອງເນາະ 400,000 ກໍໄລ່ເບິ່ງເນາະພີ່ນ້ອງເນາະ ປະມານນີ້ນະ ເທົ່າທີ່ຮູ້ເນາະພີ່ນ້ອງເນາະ. ເປັນບາງບໍລິສັດມັນກໍບໍ່ໄດ້ມີຫຼາຍດອກ ບໍລິສັດແບບວ່າທີ່ໃຫ້ຄ່າແຮງສູງໆຫັ້ນນະພີ່ນ້ອງ ບາງທີເຂົາກໍໃຫ້ເດືອນລະ 10 ລ້ານບໍ 10 ລ້ານ ຫຼື 5 ລ້ານນີ້ແຫຼະເນາະ ຫຍັງປະມານນີ້ແຫຼະເນາະ. ເພາະສະນັ້ນແລ້ວ ຄົນລາວເຮົາ ຖ້າມີ 10 ລ້ານກໍໂອເຄນະພີ່ນ້ອງ 5 ລ້ານກໍໂອເຄ ແຕ່ວ່າຄົນລາວນ້ອຍນັກທີ່ຢາກຈະເຮັດວຽກກໍ່ສ້າງວ່າຊີ້ຊະເນາະ ສ່ວນຫຼາຍເຂົາເຈົ້າບໍ່ຢາກເຮັດເນາະ ເຂົາເຈົ້າຢາກເຮັດຮ້ານອາຫານ ງານບ້ານເອີຍເນາະ ຖ້າເປັນຜູ້ຊາຍກໍເປັນເດັກເສີບຫຍັງນີ້ກໍ ເອົ້າ ເຮົາເບິ່ງຢູ່ໄທນີ້ເນາະພີ່ນ້ອງ ເຮົາເບິ່ງແຮງງານຄົນລາວຢູ່ໄທນີ້ ນ້ອຍນັກເດ້ທີ່ຈະໄປເຮັດວຽກພວກກໍ່ສ້າງເນາະພີ່ນ້ອງເນາະ ນ້ອຍແຮງເດ້ ຈະເຮັດຮ້ານອາຫານ ເດັກເສີບຫຍັງປະມານນີ້ນະ ເດັກເສີບ ງານໂຮງແຮມ ງານຖູບ້ານຫຍັງເນາະ ລປພ ນີ້ກໍພໍມີຢູ່ ປະມານນີ້ ໂຮງງານເນາະ ຄົນລາວຫັ້ນນະ ນິຍົມທີ່ຈະໄປເຮັດຢູ່ໃນປະເທດໄທນະ ເທົ່າທີ່ຖາມໝູ່ຄູ່ກໍມີຢູ່ ແຕ່ນ້ອຍແຮງທີ່ຈະໄປເຮັດງານກໍ່ສ້າງເນາະ ນ້ອຍແຮງແທ້ ໝູ່ຂ້ອຍຮູ້ຈັກນີ້ເປັນ 10 ກວ່າຄົນເນາະ ບໍ່ມີໃຜເຮັດວຽກກໍ່ສ້າງເລີຍ ຈະເຮັດກໍຈະມີຢູ່ບໍ່ກີ່ຄົນທີ່ແບບວ່າເຮັດວຽກຕໍ່ເຕີມເນາະ ຕໍ່ເຕີມເນາະພີ່ນ້ອງ ຕໍ່ເຕີມນີ້ກໍມີຢູ່ ເຮັດວຽກຕໍ່ເຕີມເນາະ ໄປນຳນາຍຈ້າງ ແຕ່ຕໍ່ເຕີມກໍບໍ່ແມ່ນວ່າຕໍ່ເຕີມໂຄງການໃຫຍ່ໆເນາະພີ່ນ້ອງ ຕໍ່ເຕີມຕາມບ້ານຄົນເນາະ ມັນກໍບໍ່ໄດ້ຕາກແດດຫຍັງຫຼາຍເນາະ ແຕ່ວຽກກໍ່ສ້າງນີ້ກໍຄືແບບວ່າສ້າງຖະໜົນ ສ້າງຄອນໂດ ສ້າງບ້ານ ສ້າງຫຍັງເນາະ ເຮົາຈະເຫັນຄົນຂະເໝນ ແລ້ວກໍຄົນພະມ້າເນາະ ທີ່ເຂົາເຈົ້າເຮັດວຽກກໍ່ສ້າງຫັ້ນນະ ປະມານນີ້ເນາະພີ່ນ້ອງ ຄົນລາວກໍຈະບໍ່ຢາກເຮັດເນາະ. ເພາະສະນັ້ນແລ້ວ ຄົນລາວເຮົາກໍຄື ຖາມວ່າຄົນລາວເລືອກງານບໍ່ ມັນແມ່ນເນາະພີ່ນ້ອງເນາະ ເພາະວ່າຢູ່ລາວນີ້ເຂົາເຈົ້າບໍ່ຢາກເຮັດວຽກກໍ່ສ້າງເນາະພີ່ນ້ອງ ວຽກໂຮງງານກໍມີ ວຽກຮ້ານອາຫານກໍມີ ແຕ່ວ່າຖ້າຈະເຮັດວຽກຮ້ານອາຫານຢູ່ປະເທດລາວ ເຂົາເຈົ້າກໍຈະຄິດວ່າ ເອະ ໄປເຮັດວຽກຢູ່ປະເທດໄທດີກວ່າເນາະພີ່ນ້ອງເນາະ. ຖ້າຢູ່ປະເທດລາວອາດຈະຢູ່ທີ່ໄດ້ເງິນເດືອນທີ່ແບບວ່າ ເຄີຍໄດ້ຍິນຄົນທີ່ເຂົາເຮັດວຽກຢູ່ໃນປະເທດລາວນະ ໝູ່ຄູ່ນີ້ແຫຼະ ເຄີຍເຮັດງານນຳກັນນີ້ ເຂົາເລົ່າໃຫ້ຟັງວ່າ ອູ້ຍ ເຈົ້ານາຍນີ້ດ່າ ດ່າ ດ່າດີຫຼໍ ໃສ່ອີ່ຫຼີຫຼໍ ອີ່ຫຼີເດ້ ແຕ່ກໍໜ້າຈະເປັນບາງຮ້ານນະພີ່ນ້ອງ ແຕ່ວ່າເຄີຍເຈີເນາະ ແບບວ່ານາຍຈ້າງຄົນລາວນີ້ນະ ໂອ້ຍ ສ່ວນຫຼາຍກໍຈະແມ່ນເປັນຄົນຫວຽດຫັ້ນແຫຼະຫຼາຍນະພີ່ນ້ອງເນາະ ເປັນຄົນຫວຽດ ເປັນຄົນລາວ ບາງຄົນກໍເປັນ ຫຍັງເອີ້ນວ່າ ຜົວຫວຽດເມຍລາວ ຜົວລາວເມຍຫວຽດ ຫຍັງປະມານນີ້ແຫຼະເນາະ ແລ້ວກໍມາຢູ່ລາວຫັ້ນນະ ສ່ວນຫຼາຍກໍຈະເຫັນແບບນັ້ນນະພີ່ນ້ອງ ກໍເລີຍ ໂອ້ຍ ເຂົາເຈົ້າດ່າຫຼາຍ ອັນນີ້ເວົ້າຈາກຟັງ ເລົ່າໃຫ້ຟັງເນາະພີ່ນ້ອງ ແຕ່ເຮົາກໍບໍ່ເຄີຍເຈີ ເນື່ອງຈາກວ່າຂ້ອຍນີ້ບໍ່ໄດ້ເຮັດວຽກຢູ່ປະເທດລາວຫຼາຍເນາະ ສ່ວນຫຼາຍກໍຈະມາຢູ່ໄທນີ້ແຫຼະ ໃຊ້ຊີວິດຢູ່ໄທນີ້ 10 ກວ່າປີແລ້ວເນາະພີ່ນ້ອງ 10 ກວ່າປີແລ້ວ ໜ້າຈະຮອດນະ 10 ກວ່າປີເນາະພີ່ນ້ອງ ເພາະວ່າເຮົາມາຕັ້ງແຕ່ ໂອ້ຍ 16 17 ຫຼືວ່າເທົ່າໃດນີ້ແຫຼະເນາະພີ່ນ້ອງ 17 18 ນີ້ແຫຼະ ມາເຮັດງານໃນປະເທດໄທ ໂອ້ ມາຕັ້ງແຕ່ ແລ້ວກໍເມືອຢູ່ລາວກໍປະມານເດືອນໜຶ່ງ ມາໄທຄືເກົ່າ ດົນສຸດກໍຄືເຄີຍມີຢູ່ປີໜຶ່ງເນາະພີ່ນ້ອງ ປະມານປີໜຶ່ງ ຫຼື 7-8 ເດືອນນີ້ແຫຼະ ເມືອຢູ່ລາວ ເມືອກະວ່າຊິເມືອໃຊ້ຊີວິດຢູ່ລາວວ່າມັນຊິເປັນຈັ່ງໃດ ປາກົດວ່າໃຊ້ຊີວິດບໍ່ໄດ້ເນາະພີ່ນ້ອງ ບໍ່ມີເງິນ ບໍ່ມີເງິນ ມີແຕ່ເສຍເງິນ ກໍເລີຍແບບວ່າມາເຮັດງານໃນປະເທດໄທອີກເນາະພີ່ນ້ອງເນາະ. ສ່ວນຫຼາຍແລ້ວຄົນລາວນີ້ຈະເມືອ ຈະເຮັດວຽກໃນປະເທດໄທ ແລ້ວກັບມາ ກັບບ້ານໄປແລ້ວຢູ່ບໍ່ດົນເນາະພີ່ນ້ອງ ຢູ່ບໍ່ເກີນເດືອນໜຶ່ງສອງເດືອນນີ້ກໍຊິເພັ່ນມາໄທແລ້ວ ຄິດຮອດປະເທດໄທເນາະພີ່ນ້ອງ ຢູ່ປະເທດລາວຄິດຮອດປະເທດໄທ ຢູ່ປະເທດໄທຄິດຮອດປະເທດລາວເນາະພີ່ນ້ອງ ປະມານນີ້ນະ ປະມານນີ້ເນາະ. ບາງຄົນນີ້ແທບຈະບໍ່ຢາກເມືອປະເທດລາວເລີຍ ຢູ່ປະເທດໄທປະຈຳເລີຍ ປະມານນີ້ເນາະພີ່ນ້ອງເນາະ ປະມານນີ້ເນາະ ກ່ຽວກັບແຮງງານລາວເຮົາເນາະ ໄປ ກໍຄືຢູ່ປະເທດລາວຂາດແຄນແຮງງານກໍຈິງເນາະພີ່ນ້ອງ ເພາະວ່າຄົນລາວຫຼັ່ງໄຫຼເຂົ້າມາເຮັດງານໃນປະເທດໄທຫຼາຍເນາະ ຫຼາຍ ປະເທດໄທນີ້ແຫຼະຫຼາຍທີ່ສຸດ ແຮງງານລາວທີ່ມາເຮັດງານຫັ້ນນະ. ປະເທດເກົາຫຼີ ຍີ່ປຸ່ນກໍໜ້ອຍເນາະ ເພາະເນື່ອງຈາກວ່າ ໂອ້ຍ ເດີນທາງໄກເນາະ ໃຊ້ເງິນຫຼາຍ ຢູ່ໄທນີ້ໃຊ້ເງິນບໍ່ຫຼາຍ ໃຊ້ໜ້ອຍດຽວກໍໄດ້ມາແລ້ວເນາະພີ່ນ້ອງ. ຕ່ວ່າຢູ່ເກົາຫຼີ ຍີ່ປຸ່ນນີ້ ຫ້ວຍ ເຈົ້າບໍ່ມີຂັ້ນຕ່ຳນີ້ກໍໜ້າຈະ 5,000 ໂດລາ ເປັນໝື່ນໂດລາພຸ້ນແຫຼະເນາະ. ເປັນຫຍັງຈຶ່ງວ່າເປັນນັ້ນ ຄ່າຮຽນພາສາ ຄ່າຍົນອີກເນາະ ໂອ້ຍ ສາລະພັດເນາະພີ່ນ້ອງ. ປະມານນີ້ນະພີ່ນ້ອງ ແລະກໍໄປຍາກອີກເດ້ເກົາຫຼີ ຮຽນອີ່ຫຍັງແລ້ວຮຽບຮ້ອຍ ແຕ່ຖ້ານາຍຈ້າງມາເລືອກອີກ ຖ້ານາຍຈ້າງບໍ່ເລືອກກໍຊິບໍ່ໄດ້ໄປ ປະມານນີ້ເນາະພີ່ນ້ອງ. ແຕ່ຢູ່ໄທນີ້ກໍຄື ຂໍແຄ່ມີຍາດພີ່ນ້ອງ ມີໝູ່ ໝູ່ໂທຫາໝູ່ກິ້ງໆ ຖ້າມີໝູ່ມາ ມີໝູ່ວ່າມີງານແລ້ວ ກໍລົງມາໄດ້ເລີຍເນາະ ລົງມາໄດ້ເລີຍ. ກໍຄືສົມມຸດໂທໄປ ເອີ ເອີຍ ມີງານບໍ່? ໝູ່ຕອບວ່າ ເອີ ມີ ມີ ລົງມາເລີຍ. ແຄ່ເຮັດພາສປອດ ແລ້ວກໍມີເງິນຈ້າງຄ່າລົດປະມານ 3-4 ພັນ ກໍມາຮອດກຸງເທບແລ້ວເນາະພີ່ນ້ອງ ມາຮອດບ່ອນ 4-5 ພັນ ກໍໜ້າຈະຮອດບ່ອນຢູ່ແລ້ວເນາະພີ່ນ້ອງ ປະມານນີ້. ເຜີໆກໍອາດຈະຢູ່ລະຫວ່າງ 3-4 ພັນບາດ ປະມານນີ້ເນາະພີ່ນ້ອງ ກໍຮອດບ່ອນຢູ່ແລ້ວ. ໂອເຄເນາະພີ່ນ້ອງ ຄລິບນີ້ກໍຈະຈົບປະມານນີ້ ກ່ຽວກັບແຮງງານຄົນລາວເນາະພີ່ນ້ອງ. ກາບຂອບຄຸນຂອບໃຈທຸກໆຄົນທີ່ເບິ່ງແຕ່ຕົ້ນຈົນຈົບນີ້ພີ່ນ້ອງ. ກາບລາພີ່ນ້ອງໄປກ່ອນເດີພີ່ນ້ອງເດີ ບາຍບາຍ.